ດີ, ມື້ນີ້ຂ້າພະເຈົ້າຈະມາສອນວິທີການອ່ານຊື່ຂອງພັນທະອີອົງ ຫຼື ທາດປະສົມອີອົງ. ກ່ອນເຮົາຈະເຂົ້າສູ່ວິທີການອ່ານຊື່, ເຮົາຈະໄປຮູ້ຈັກວ່າພັນທະອີອົງເກີດຂຶ້ນໄດ້ແນວໃດ. ເຊິ່ງພັນທະອີອົງແມ່ນພັນທະທີ່ເກີດຂຶ້ນຈາກແຮງດຶງດູດລະຫວ່າງອີອົງບວກກັບອີອົງລົບ ຫຼື ເກີດຈາກໂລຫະກັບອະໂລຫະ. ເຊິ່ງການອ່ານຊື່ຂອງພັນທະອີອົງມັນຈະມີຢູ່ສອງຕອນ, ຕອນນຳໜ້າ ແລ້ວກໍຕອນນຳຫຼັງ. ຕອນນຳໜ້າຈະແບ່ງອອກເປັນສອງແບບ ຄື ແບບທີໜຶ່ງແມ່ນໂລຫະຈຸ 1A ຈຸ 2A, ແບບທີສອງກໍຄືໂລຫະຈຸ 4A ກັບທຣານຊິຊັນ. ຄຳວ່າທຣານຊິຊັນມັນຈະເປັນໂລຫະຈຸ B, ໂລຫະຈຸ B. ທຣານຊິຊັນ ໃນເວລາທີ່ວ່າເຮົາໄປອ່ານ ເຮົາຈະໄດ້ໝາຍວົງເລັບໃສ່. ສົມມຸດວ່າມັນເປັນທອງ, ມັນມີຄ່າເຄມີຢູ່ສອງຄ່າ ກໍຄືທອງ 1 ແລະ ທອງ 2 ເຮົາຈະໄດ້ໝາຍວົງເລັບໃສ່. ສົມມຸດວ່າມັນແມ່ນທອງ 1 ເຮົາຈະໄດ້ບົ່ງບອກຢູ່ໃນວົງເລັບວ່າທອງ 1. ຖ້າວ່າທອງ 2 ເຮົາຈະໄດ້ບົ່ງບອກຢູ່ໃນວົງເລັບວ່າທອງ 2. ເຮົາເຂົ້າສູ່ແບບທີໜຶ່ງເລີຍ. ແບບທີໜຶ່ງ ໂລຫະຈຸ 1A ກັບຈຸ 2A ບວກໃສ່ອີອົງດຽວ. ຄຳວ່າອີອົງດຽວ ມັນຈະໝາຍຄວາມວ່າມັນຈະມີແຕ່ອັນທາດຕົວດຽວ ຄືແນວນີ້. ອີອົງດຽວເຮົາຈະອອກສຽງເປັນສະຫຼະອົວ. ເພາະສະນັ້ນເຮົາໄປອ່ານກັນເລີຍ. ອັນນີ້ຄືວ່າມີສອງຕອນ ກໍຄືຕອນທີໜຶ່ງ ແລ້ວກໍຕອນທີສອງ ກໍຄືໂລຫະ ແລະ ອະໂລຫະ. ແລ້ວເຮົາຈະອ່ານສຽງລົງທ້າຍດ້ວຍສະຫຼະອົວ ກໍຄື ນາ ທຣີ ໂກໂລລົວ. ເພາະວ່ານາຕີກໍເປັນນາຕີ ໂກໂລລົວ ເຮົາຈະອ່ານສຽງດ້ວຍສະຫຼະອົວ. ຖ້າວ່າມັນເປັນໂກໂລລາລາ ຫຼືວ່າຢູ່ໃນຕາຕະລາງທາງບົນ ເຮົາຈະອ່ານວ່າໂກໂລ, ແຕ່ວ່າຈະເປັນທາດປະສົມຂອງເກືອ ເຮົາຈະອ່ານວ່າໂກໂລລົວ. ອັນນີ້ກໍຄືກັນ ບາລີໂກໂລລົວ ບາລີອີອົດດົວ. ບາລີອອມ ອີອົດດົວ ເພາະມັນຈະອອກສຽງດ້ວຍສະຫຼະອົວຄືກັນ. ແລ້ວບາດນີ້ໄປອັນທີສອງ ກໍຄືໂລຫະຈຸ 1A ກັບຈຸ 2A ບວກໃສ່ອະນຸມູນກຸ່ມ ຫຼືວ່າເຄົ້າຂອງເກືອ. ຖ້າວ່າເຄົ້າຂອງເກືອ ເຮົາຈະອອກສຽງເປັນສະຫຼະອັດ. ເຄົ້າຂອງເກືອກໍຄື ອັນນີ້ຈະເປັນໂລຫະ ແລະ ອັນນີ້ຈະເປັນເຄົ້າຂອງເກືອ ຫຼືເປັນອະນຸມູນກຸ່ມ. ອະນຸມູນກຸ່ມຕົວນີ້ເຮົາຈະຮູ້ໄດ້ແນວໃດ? ແຕ່ວ່າອັນນີ້ມັນຈະມີຕາຕະລາງຕ່າງຫາກໃຫ້ເຮົາຈື່ເອົາເທົ່ານັ້ນ. ອັນນີ້ເຮົາມາອ່ານກັນເລີຍ. ອັນນີ້ຄືກາຊີອອມ ເຮົາຈະອ່ານກາຊີອອມ. ເຄົ້າຂອງເກືອອັນນີ້ອ່ານວ່າກາໂບນັດ ກາໂບນັດ ເພາະເຂົາຈະລົງທ້າຍດ້ວຍສະຫຼະອັດ ກໍຄືກາໂບນັດ. ອັນນີ້ກໍຄືກັນ ນາຕີຊູຟັດ ນາຕີຊູຟັດ ເພາະວ່າເຮົາລົງທ້າຍດ້ວຍສະຫຼະອັດ ແລ້ວເຮົາຈະອ່ານວ່ານາຕີຊູຟັດ ເພາະວ່າເຄົ້າຂອງເກືອຕົວນີ້ເຮົາຈະອ່ານວ່າຊູຟັດ. ໄປແບບທີສອງ ແບບທີສອງກໍຄື ໂລຫະຈຸ 4A ແລະ ຈຸທຣານຊິຊັນ ບວກໃສ່ອີອົງດຽວ. ຖ້າວ່າຢູ່ໃນກໍລະນີມັນມີອີອົງດຽວ ເຮົາກໍຈະອ່ານສຽງລົງທ້າຍດ້ວຍສະຫຼະອົວຄືກັນ. ແຕ່ວ່າຈຸນີ້ຄຳມັນຈະຕ່າງຢູ່ບ່ອນວ່າ ທຣານຊິຊັນ ເຮົາຈະໄດ້ໄປອ່ານຊື່ ແລ້ວເຮົາຈະໄດ້ໝາຍວົງເລັບໃສ່ ແລ້ວເຂົ້າເລີຍ. ອັນນີ້ກໍຄື ຊືນ ຊືນໂກໂລລົວ ເຮົາອ່ານເລີຍ ຊືນໂກໂລລົວ. ຕົວນີ້ກໍຄືກັນ ເຮົາຈະອ່ານວ່າເຫຼັກ ເຫຼັກ 2 ເພາະວ່າເຫຼັກອັນນີ້ມັນຈະມີຄ່າເຄມີຢູ່ສອງຄ່າ ກໍຄື 2 ບວກກັບ 3 ບວກ. ໃນກໍລະນີນີ້ເຂົາຈະໃຊ້ຄ່າເຄມີຂອງເຫຼັກແມ່ນ 2 ບວກ ເພາະວ່າອົກຊີເຈນຈະມີຄ່າເຄມີຢູ່ 2 ລົບ ຢູ່ 2 ລົບ. ບັດນີ້ນີ້ 2 2 ຄືກັນ ແລ້ວເຂົາຈະບໍ່ຫ້ວຍຕົວເລກອີ່ຫຍັງເລີຍ. ຄັນຊັ້ນນີ້ເຮົາຈະໄປອ່ານເລີຍ ເຫຼັກ 2 ອົກຊິດ ຫຼືວ່າເຮົາຈະອ່ານວ່າອົກຊິດເຫຼັກ 2 ກໍໄດ້. 5.4a ກັບທຣາຊີຊັງ ແລະ ອະນຸມູນກຸ່ມ ຫຼືວ່າເຄົ້າຂອງເກືອໂຕນີ້ ເຮົາຈະອອກສຽງຄືກັນ, ເຮົາຈະອອກສຽງເປັນສະຫຼະອັດ. ເຮົາຈະໄປເຂົ້າກັນເລີຍ ກໍຄືຕອນທີຫຼັງ, ຕອນນຳໜ້າ, ຕອນນຳໜ້າ ແລ້ວກໍຕອນທີຫຼັງ ເຮົາຈະອ່ານກໍຄື ນອ ເງິນ ເງິນ ນີຕຣັດ ມັນຈະອອກສຽງເປັນສະຫຼະອັດ. ໂຕນີ້ກໍຄືກັນ ຈະເປັນທອງສອງ ເພາະວ່າທອງຂອງໂຕນີ້ ເງິນຈະມີຄ່າເຄມີດຽວ ກໍຄືໜຶ່ງບວກ. ໂຕນີ້ນີ້ທອງຈະມີຄ່າເຄມີຢູ່ສອງຄ່າ ກໍຄືທອງສອງບວກກັບທອງໜຶ່ງບວກ. ບາງນີ້ເຮົາໃຊ້ຄ່າເຄມີຂອງທອງແມ່ນສອງບວກ ແລ້ວເຮົາຈະອ່ານອອກສຽງ ເຮົາກໍຈະອ່ານອອກສຽງຄືທອງ ທອງສອງຊູຟັດ.